ກາບສະບາຍດີທຸກຄົນເນາະ, ມື້ນີ້ພົບກັບຊ່ອງຊາຍສະຕູດິໂອຄືເກົ່າເນາະ. ມື້ນີ້ຂ້ອຍມີເລື່ອງດີໆມາເວົ້າສູ່ຟັງເນາະ. ທາງທະນາຄານການຄ້າຕ່າງປະເທດລາວເນາະ ເພິ່ນມີລະບົບໃໝ່ທີ່ທັນສະໄໝກວ່າເກົ່າເນາະ, ແບບລືມບັດກໍສາມາດຖອນເງິນຈາກຕູ້ເອທີເອັມໄດ້ເນາະ, ແຕ່ທ່ານຕ້ອງມີແອັບບີຊີແອລວັນກ່ອນເນາະ. ຊິເປັນຈັ່ງໃດ ເຮົາໄປເບິ່ງກັນເລີຍເນາະ. ການຖອນເງິນຈາກຕູ້ເອທີເອັມແບບບໍ່ໃຊ້ບັດ ສະດວກ, ວ່ອງໄວ, ງ່າຍດາຍ. ພຽງແຕ່ທ່ານໃຊ້ແອັບບີຊີແອລວັນເນາະ. ຖ້າບໍ່ມີແອັບນີ້ກໍບໍ່ສາມາດກົດໄດ້ເນາະ. ໂຫຼດແອັບ, ຂ້ອຍຊິແປະລິງແອັບໄວ້ຢູ່ດ້ານລຸ່ມຄລິບນີ້ເດີ. ເລືອກຟັງຊັນຖອນຈາກຕູ້, ກົດທີ່ໜ້າຈໍໂທລະສັບເຮົາ. ຫຼັງຈາກນັ້ນເລືອກຈຳນວນເງິນເລີຍເນາະ. ຕ້ອງການກົດເທົ່າໃດເລືອກ ແລ້ວກໍເລືອກບັນຊີເຮົາເນາະ, ມັນມີບັນຊີເຮົາ ກົດເຂົ້າໄປ. ຫຼັງຈາກນັ້ນກົດປຸ່ມສະແກນຄິວອາໂຄດຢູ່ດ້ານລຸ່ມນີ້ເນາະ. ຫຼັງຈາກນັ້ນໄປທີ່ຕູ້ເລີຍເນາະ, ຫຼັງຈາກກົດປຸ່ມສະແກນເງິນສົດດ້ວຍຄິວອາໂຄດເນາະ ຢູ່ດ້ານລຸ່ມນີ້ເນາະ. ແລ້ວສະແກນຄິວອາໂຄດດ້ວຍແອັບຢູ່ໂທລະສັບເຮົານີ້ເນາະ, ສະແກນໄປ ແລ້ວໃສ່ລະຫັດຫົກຕົວເລກຂອງເຮົາ, ເຮົາຕ້ອງຈື່ລະຫັດບັດເຮົາ. ແຕ່ຕ້ອງ ນີ້ ສ່ຳນີ້ກໍສຳເລັດແລ້ວເນາະ, ງ່າຍໆ ຄືດຽວກົດໃນບັດເລີຍເນາະ. ລືມບັດກໍສາມາດຖອນໄດ້ພຽງໃຊ້ບີຊີແອລວັນ.